ທຸກຄົນ ກໍຄືຕອນນີ້ກໍບ່າວນົງກໍໄດ້ເຮັດພາລະກິດແລ້ວເນາະ. ສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ. ໂດຍ ດຽວໃຫ້ບ່າວນົງມາເວົ້າສູ່ຟັງວ່າ ລາຄາດິນທີ່ຈ່າຍໄປນີ້ເປັນເງິນບາດຊີ້ເນາະ. ໂດຍ. ເປັນເງິນບາດຢູ່ຈັກພັນບາດກໍ? ມື້ນີ້ກໍມາເຮັດໜ້າທີ່ ໂດຍ ສະພານບຸນ ໂອ້ ໃຫ້ແມ່ເພິ່ນຢູ່ຕ່າງປະເທດອອສເຕຣເລຍ. ໂດຍ ໂດຍ. ກໍໄດ້ມາຊື້ດິນດອນຕອນຫຍ້າໃຫ້ນ້ອງນົກ ກໍເປັນຈຳນວນບາດ ເງິນບາດ 25,000 ເນາະ. ໂດຍ. 25,000. ມີລາຍລັກອັກສອນຮຽບຮ້ອຍເນາະ. ໂດຍ ມີລາຍລັກອັກສອນຄັກແນ່ ປະທັບຕາຊື້ຂາຍຄັກແນ່ ແລ້ວກໍມີພະຍານຄັກແນ່ ຍັງໃນຫັ້ນກໍມີບ່າວນົງນັ້ນແຫຼະເປັນພະຍານ. ໂດຍ. ແລ້ວກໍບ່າວນົງເປັນຜູ້ຈ່າຍເງິນ. ໂດຍ ໂດຍ ໂດຍ. ຖືວ່າມື້ນີ້ກໍເຮັດພາລະກິດໄດ້ ສຳເລັດເນາະ. ສຳເລັດສົມບູນ. ໂດຍ ສົມບູນ ໂດຍ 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 ນີ້ເດ້ເນາະ. ປາດຕິໂທ ພໍ່ແມ່ພີ່ນ້ອງ ຖືວ່າສຳເລັດເນາະມື້ນີ້ເນາະ. ໂດຍ ກະມີທີ່ດິນເປັນຂອງຕົວເອງແລ້ວໄດ໋ ບາດນີ້ໄດ໋ 100%. ໂດຍ ພຸ້ນ ທາງພໍ່ໃຫຍ່ເພິ່ນຢູ່ທາງຫຼັງພຸ້ນ. ໂດຍ ໂດຍ ເອົ້າ ກະດີມົກດີໃຈນຳເດີບ່າວລາເດີ ໂດຍ ທີ່ມີດິນເປັນຂອງຕົວເອງແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຕໍ່ໄປນີ້ເພິ່ນກະຊິໄດ້ທຳຄວາມສະອາດດິນເນາະ. ໂດຍ ເພາະວ່າເພິ່ນໄດ້ຊື້ແປະໂປ້ລາຍມືເປັນລາຍລັກອັກສອນ ຄືບ່າວນົງໄດ້ເວົ້າຫັ້ນແຫຼະ ພໍ່ແມ່ພີ່ນ້ອງ. ແຕ່ວ່າເພິ່ນຊິຍ້າຍໄປຢູ່ເລີຍບໍ່ ຫຼືວ່າເພິ່ນຊິຢູ່ທີ່ນີ້ກ່ອນ ຈົນເທົ່າໃຫ້ສາວນົກຄອດລູກກ່ອນເນາະ. ໂດຍ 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 ກະ ໂດຍ ເຮົາກໍຕ້ອງໄປທຳຄວາມ ໂອ້ ຍັງຫຼາຍເນາະ ຕັດມົງຕັດໄມ້ຫຍັງຕ່າງໆ ພໍ່ແມ່ພີ່ນ້ອງເອີຍ. ເພື່ອຊິໄດ້ສຳເລັດນະ ກະດົນເຕີບຢູ່ເນາະ ແຕ່ກະລໍລຸ້ນໄປນຳກັນອີກເນາະ ວ່າເພິ່ນຊິມີຂ່າວດີອີ່ຫຍັງເຂົ້າມາອີກ ວ່າຊິມີບ້ານບໍ່ ຫຼືວ່າມີຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາອີກ ກະລໍລຸ້ນ ພໍ່ແມ່ພີ່ນ້ອງເນາະ. ເອົາໃຈຊ່ອຍເພິ່ນ ພໍ່ແມ່ພີ່ນ້ອງ. ຂັ້ນຕອນທຳອິດກໍຄືມີດິນແລ້ວເນາະ. ຕອນນີ້ກໍໄດ້ພາກັນກິນເຂົ້າກິນປາແລ້ວບໍ່ນີ້? ຍັງ. ໂອ້ ຍັງເດີ ພໍ່ແມ່ພີ່ນ້ອງເດີ. ຄືມີເຫັນນ້ອງອັນນັ້ນແຫຼະ ລູກສາວ ໂອ້ ໄປຫຼິ້ນແລ້ວ. ໂດຍ ໂອ້ ມີເຫັນເພິ່ນຊ້ຳ ພໍ່ແມ່ພີ່ນ້ອງເອີຍ. ເພິ່ນໄປຫຼິ້ນນຳໝູ່ຫັ້ນແຫຼະ ພໍ່ແມ່ພີ່ນ້ອງ. ໂດຍ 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 ອ່ະ ຄັນມີກິນເຂົ້າກະເອົາຂະໜົມນີ້ແຫຼະຮອງທ້ອງກ່ອນຊັ້ນນະ. ເປີດພາບມາບັດນີ້ກໍຄືບ່າວລາເພິ່ນກຳລັງອະນາໄມສະຖານທີ່ ພໍ່ແມ່ພີ່ນ້ອງ ກໍເພື່ອຈະໃຫ້ມັນສະອາດງາມຕາຫັ້ນແຫຼະເນາະ. ເປັນຈັ່ງໃດກໍເພິ່ນຈະໄດ້ຈ່າຍເງິນຈ່າຍຄຳເພິ່ນໃນຂັ້ນຕອນຕໍ່ໄປ ກໍລໍເບິ່ງເນາະ. ອັນບ່າວລາ ກົກໂຕໃດແດ່ຊິໄດ້ຕັດອອກນີ້? ກົກໂຕໃດແດ່ຊິຕັດອອກນີ້? ຕັດອອກໝົດແລ້ວນີ້ຫາ. ໂຕນີ້ເດ້ນີ້ ກົກໝາກຫຍົມ ເອົາໄວ້ເນາະ ໂຕນີ້ເນາະ ຕັດບໍ່? ໂອ້ ເພິ່ນວ່າຊິໄດ້ອັນນັ້ນເຫັນນີ້ເນາະ ແລ້ວຈຶ່ງປູກໃໝ່ເນາະ. ໂດຍ ອັນນີ້ຕັດໃຫ້ມັນແບບວ່າມັນຫົກ ໃຫ້ມັນແປງກ່ອນ ຢູ່ຂ້າງຫັ້ນທຸກຄົນ. ໄດ້ມາ. ເອົ້າ ພໍດີແລ້ວ ບ່າວນົງມາແລ້ວເນາະ. ແລ້ວເພິ່ນກະຊິເວົ້າກັນກັບນາຍບົງນາຍບ້ານພຸ້ນລະທຸກຄົນ. ດຽວເຮົາໄປເບິ່ງເດີ ລາຍລະອຽດເດີ ວ່າເພິ່ນຊິຈ່າຍກັນເທົ່າໃດ ຈັກລ້ານຈັກພັນເນາະ. ອັນນັ້ນແມ່ນເຮົາໄປເບິ່ງຢູ່ພຸ້ນ ເພິ່ນກຳລັງທຳຄວາມສະອາດຢູ່ຕອນນີ້. ກົກໝາກກະຖິນຕົວນັ້ນເນາະ ກະຖິນ. ສະຖານທີ່ປະມານນີ້ເນາະ. ແລ້ວເພິ່ນອັນນັ້ນກັນຢູ່ພຸ້ນລະຫວາ? ສຸເຈົ້າ ເຮົາໄປພຸ້ນລະຫວາບັດນີ້? ຫຼືວ່າເພິ່ນຊິມາຈ່າຍເງິນຢູ່ພີ້ບໍ່? ມາຈ່າຍຢູ່ນີ້. ໂອ້ ຈ່າຍຢູ່ດີ. ເຈົ້າຂອງນີ້. ໂອ້ ແຕ່ວ່າເຈົ້າຂອງ ອັນນັ້ນເພິ່ນຍັງເບິ່ງຢູ່ເນາະ. ເພິ່ນຍັງເບິ່ງໃບທີ່ເພິ່ນໄປຊື້ອັນນີ້ທຸກຄົນ ວ່າແມ່ນບໍ່ ແບບນີ້ບໍ່ຫັ້ນນະ. ໂດຍ ຈັກໜ້ອຍເພິ່ນກໍຊິຍ່າງໄປພຸ້ນແຫຼະ. ໂດຍ ໂດຍ ສອງຜົວເມຍເພິ່ນ ໂອ້ຍເນາະ ພຸ້ນຂະໜາດທ້ອງແກ່ເພິ່ນກໍບໍ່ໄດ້ຢູ່ເດ້ພີ່ນ້ອງ ເຮັດຊ່ອຍກັນ ຊ່ຳຊ່ອຍກັນໄດ້ເພິ່ນກໍ ຄົນລະເລັກລະນ້ອຍ. ວ່າຫຼັກໄມ້ນີ້ເພິ່ນພັງໄວ້ເດີ ນີ້ເດີ. ຫຼັກໄມ້ແກ່ນໆ ໃຫຍ່ໆ ເລີຍນີ້ ພັງໄວ້ແລ້ວ. ເອົ້າ ໃຜທີ່ຢາກເຫັນຢາກຕິດຕາມເບິ່ງ ກະຊ່ອຍກົດກະດິ່ງໄວ້ ພໍ່ແມ່ພີ່ນ້ອງ ເພື່ອບໍ່ພາດຄລິບວິດີໂອທີ່ບ່າວຫວ່າງຈະໄດ້ລົງໄປນະ. ຈັ່ງໃດຮູ້ຈັກເນາະ ເພິ່ນຊິຕັດອອກເດີ ເພິ່ນທຳຄວາມສະອາດສະຖານທີ່ຫັ້ນແຫຼະ ເວົ້າງ່າຍໆກໍໄດ້. ພຸ້ນ ທາງນາຍບ້ານເພິ່ນກຳລັງມາເລີຍ ບ່າວນົງ ມືຍົມນີ້ທັງໜ້າ ທັງໄດ້ດຶງຢຸດທາງຫຼັງ ເນາະ ກໍຊິໄດ້ຕັດເອົາແຫຼະເນາະ. ໂດຍ ເປັນກົກໃຫຍ່ນີ້ແຫຼະພໍ່ແມ່ພີ່ນ້ອງ. ອາຈັກມັນເຄີຍເປັນມ້າບໍ່ ຫຼືວ່າຈັ່ງໃດແຫຼະນີ້? ເຮົາປູກນີ້ແຫຼະ. ກັນວ່າ ແລ້ວກໍມາຫວ່ານໃສ່. ໄປເຫັນຢູ່ບໍ່? ກໍເພິ່ນຊິເຮັດໃຫ້ມັນແປນໝົດນັ້ນແຫຼະທຸກຄົນເນາະ. ໂດຍ ໂດຍ ເນາະ. ຫົກ ເຈັດ ແປດ 11 ແມັດເລີຍ. ໂອ້ ປະມານນີ້ ກໍປະມານໄວ້ເນາະ. ຍົບໆເບິ່ງ ປູ້ນ ຮອດແຈເລີຍເດີໂຕນີ້. ແຈ ອັນນີ້ ແຈຫົວຫັ້ນເລີຍ. ເປັນປະມານເບິ່ງ 12 ເນາະ ຂ້າງນັ້ນເນາະ. ລອງເບິ່ງຊື່ໆ ແຕ່ວ່າຂ້າງນັ້ນຊິຊ້ຳກັນຢູ່ບໍ່ແຫຼະ? ເອົາໃຫ້ ອັນນີ້ເພິ່ນລອງໂຍບເບິ່ງ ອັນນີ້ເນາະ. ປະມານ 11 ປາຍ ແຖວນີ້. ໂຕນັ້ນພໍດີ 11 ເຕັມເລີຍເນາະ. 11 ໂຍບ ພໍ່ແມ່ພີ່ນ້ອງ. 11 ເນາະ ອັນນີ້ກໍຄືບັນຍາກາດຕອນທີ່ເພິ່ນຈະໄດ້ຈ່າຍເງິນຈ່າຍຄຳເດີ ພໍ່ແມ່ພີ່ນ້ອງເດີ. ເຮົາມາມື້ນີ້ ງາມັນອອກ. ໂດຍ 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 ຫາກໍມາແຕ່ຊື້ອັນນັ້ນເນາະ ເອກະສານເນາະ. ໂດຍ ໂດຍ ສະບາຍດີພີ່ນ້ອງ. ໂດຍ ສະບາຍດີ. ພໍດີວ່າບ່າວນົງເພິ່ນກໍຊິໄດ້ຊື້ເອກະສານມາແລ້ວເນາະ. ໂດຍ ມີແຕ່ລໍເບິ່ງຕອນທີ່ເພິ່ນອັນຈ່າຍເງິນຈ່າຍຄຳຫັ້ນແຫຼະ ພໍ່ແມ່ພີ່ນ້ອງ ເອົາວ່າເພິ່ນຈະຫຼຸດໃຫ້ໄດ້ສ່ຳໃດ ແລະເພິ່ນຊິເພີ່ມດິນໃຫ້ສ່ຳໃດເນາະ. ໂດຍ ກໍລໍຕິດຕາມເບິ່ງຊ່ອງບ່າວນົງເດີພີ່ນ້ອງເດີ. ໂດຍ ໂດຍ ໂດຍ. ທຸກຄົນ ກໍຄືຕອນນີ້ກໍບ່າວນົງກໍໄດ້ເຮັດພາລະກິດແລ້ວເນາະ. ສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ. ໂດຍ ດຽວໃຫ້ບ່າວນົງມາເວົ້າສູ່ຟັງວ່າ ລາຄາດິນທີ່ຈ່າຍໄປນີ້ເປັນເງິນບາດຊີ້ເນາະ. ໂດຍ ເປັນເງິນບາດຢູ່ຈັກພັນບາດກໍ? ມື້ນີ້ກໍມາເຮັດໜ້າທີ່ ໂດຍ ສະພານບຸນ ໂອ້ ໃຫ້ແມ່ເພິ່ນຢູ່ຕ່າງປະເທດອອສເຕຣເລຍ. ໂດຍ ໂດຍ ກໍໄດ້ມາຊື້ດິນດອນຕອນຫຍ້າໃຫ້ນ້ອງນົກ ກໍເປັນຈຳນວນເງິນບາດ 25,000 ເນາະ. ໂດຍ 25,000 ມີລາຍລັກອັກສອນຮຽບຮ້ອຍເນາະ. ໂດຍ ມີລາຍລັກອັກສອນຄັກແນ່ ປະທັບຕາຊື້ຂາຍຄັກແນ່ ແລ້ວກໍມີພະຍານຄັກແນ່. ໜຶ່ງໃນຫັ້ນກໍມີບ່າວນົງນັ້ນແຫຼະເປັນພະຍານ. ໂດຍ ແລ້ວກໍບ່າວນົງເປັນຜູ້ຈ່າຍເງິນ. ໂດຍ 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 ຖືວ່າມື້ນີ້ກໍເຮັດພາລະກິດໄດ້ ສຳເລັດເນາະ ສຳເລັດສົມບູນ. ໂດຍ ສົມບູນເລີຍ ພໍ່ແມ່ພີ່ນ້ອງ. ຕໍ່ໄປເຮົາກະຖ້າລຸ້ນໄປນຳກັນວ່າ ໂດຍ ເພິ່ນຊິໄດ້ເຮືອນບໍ່ ຫຼືຊິໄດ້ແຕ່ດິນ. ໂດຍ ເນາະ ລໍລຸ້ນໄປເນາະ ພໍ່ແມ່ພີ່ນ້ອງ. ຊຸມເຮົາກະມາອັບເດດເນາະ. ໂດຍ ໂດຍ ແຕ່ວ່າອ້າຍກັບເອື້ອຍນ້ອງເພິ່ນກະດີໃຈແລ້ວໄດ້ດິນ ຖືວ່າ ໂດຍ ເຖິງຊິບໍ່ມີເຮືອນກະບໍ່ເປັນຫຍັງເພິ່ນວ່າ. ໂດຍ ກະຖືວ່າເຮັດກະຕ໊ອບນ້ອຍໆ ໝ່ອງດິນເຈົ້າຂອງກະຊິສະບາຍໃຈກວ່າ ເພິ່ນວ່າຈັ່ງຊີ້. ໂດຍ ອໍ ເພາະວ່າເພິ່ນກະຢູ່ຄືເຫັນນີ້ແຫຼະເນາະ. ແມ່ນ ເພາະວ່າບໍ່ເປັນຂອງຕົວເອງມັນກະລຳບາກໃຈແດ່ເນາະ. ລຳບາກໃຈການຢູ່. ໂດຍ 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 ໝ່ອງນັ້ນກໍເໝາະຄືກັນ ເໝາະ ເຂົ້າຫ້ອງນ້ຳປ່າກໍແລ່ນໄປທາງພຸ້ນ. ໂດຍ ສະບາຍເນາະ. ແມ່ນ ໃກ້ ໃກ້ປ່າເລີຍ. ແມ່ນ ບໍ່ຕ້ອງອັນນີ້ ຕ້ອງຍ່າງຜ່ານບ້ານ ແລ່ນໄປທາງພຸ້ນເລີຍ. ໂດຍ ໂດຍ ສະບາຍ. ໂດຍ ເອົ້າ ມື້ນີ້ກໍຖືວ່າເຮົາ ກະຊິເຮົາໄປຖາມທາງສາວນົກອີກເນາະ. ໂດຍ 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 ໄປ ໄປພີ່ນ້ອງເລີຍ ຊິເຮົາໄປຫາທາງເພິ່ນພຸ້ນແຫຼະ. ໂອ້ ດີມົກດີໃຈແລ້ວມື້ນີ້ເນາະ. ເພິ່ນກະຕຽມສະຖານໂຕະສະຖານທີ່ເພິ່ນຮຽບຮ້ອຍແລ້ວນະ. ໄປ ດຽວຊິເຮົາໄປຫາເພິ່ນນຳກັນເດີມື້ນີ້ເດີ. ໂດຍ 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 ນີ້ເດ້ເນາະ. ປາດຕິໂທ ພໍ່ແມ່ພີ່ນ້ອງ ຖືວ່າສຳເລັດເນາະມື້ນີ້ເນາະ. ໂດຍ ກະມີທີ່ດິນເປັນຂອງຕົວເອງແລ້ວໄດ໋ ບາດນີ້ໄດ໋ 100%. ໂດຍ ພຸ້ນ ທາງພໍ່ໃຫຍ່ເພິ່ນຢູ່ທາງຫຼັງພຸ້ນ. ໂດຍ ໂດຍ ເອົ້າ ກະດີມົກດີໃຈນຳເດີບ່າວລາເດີ. ໂດຍ ທີ່ມີດິນເປັນຂອງຕົວເອງແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຕໍ່ໄປນີ້ເພິ່ນກະຊິໄດ້ທຳຄວາມສະອາດດິນເນາະ. ໂດຍ ເພາະວ່າເພິ່ນໄດ້ຊື້ແປະໂປ້ລາຍມືເປັນລາຍລັກອັກສອນ ຄືບ່າວນົງໄດ້ເວົ້າຫັ້ນແຫຼະ ພໍ່ແມ່ພີ່ນ້ອງ. ແຕ່ວ່າເພິ່ນຊິຍ້າຍໄປຢູ່ເລີຍບໍ່ ຫຼືວ່າເພິ່ນຊິຢູ່ທີ່ນີ້ກ່ອນ ຈົນເທົ່າໃຫ້ສາວນົກຄອດລູກກ່ອນເນາະ. ໂດຍ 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 ກະ ໂດຍ ເຮົາກໍຕ້ອງໄປທຳຄວາມ ໂອ້ ຍັງຫຼາຍເນາະ ຕັດມົງຕັດໄມ້ຫຍັງຕ່າງໆ ພໍ່ແມ່ພີ່ນ້ອງເອີຍ. ເພື່ອຊິໄດ້ສຳເລັດນະ ກະດົນເຕີບຢູ່ເນາະ ແຕ່ກະລໍລຸ້ນໄປນຳກັນອີກເນາະ ວ່າເພິ່ນຊິມີຂ່າວດີຫຍັງເຂົ້າມາອີກ ວ່າຊິມີບ້ານບໍ່ ຫຼືວ່າມີຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາອີກ ກະລໍລຸ້ນ ພໍ່ແມ່ພີ່ນ້ອງເນາະ. ເອົາໃຈຊ່ອຍເພິ່ນ ພໍ່ແມ່ພີ່ນ້ອງ. ຂັ້ນຕອນທຳອິດກໍຄືມີດິນແລ້ວເນາະ. ຕົວນີ້ກໍໄດ້ ພາກັນກິນເຂົ້າກິນປາແລ້ວບໍ່ນີ້? ຍັງ. ໂອ້ ຍັງເດີ ພໍ່ແມ່ພີ່ນ້ອງເດີ. ຄືມີເຫັນນ້ອງອັນນັ້ນແຫຼະ ລູກສາວ. ໂອ້ ໄປຫຼິ້ນແລ້ວ. ໂດຍ ໂອ້ ມີເຫັນເພິ່ນຊ້ຳ ພໍ່ແມ່ພີ່ນ້ອງເອີຍ. ເພິ່ນໄປຫຼິ້ນ ໄປຫຼິ້ນນຳໝູ່ຫັ້ນແຫຼະ ພໍ່ແມ່ພີ່ນ້ອງ. ໂດຍ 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 ອ່ະ ຄັນມີກິນເຂົ້າກະເອົາຂະໜົມນີ້ແຫຼະຮອງທ້ອງກ່ອນຊັ້ນນະ. ໂດຍ ປະມານນີ້ເດີ ພໍ່ແມ່ພີ່ນ້ອງເດີ. ກໍຄືເລື່ອງທີ່ຈະຍ້າຍທີ່ຍ້າຍເພິ່ນນະ ເພິ່ນວ່າຖ້າຄອດລູກກ່ອນແລ້ວຈຶ່ງຍ້າຍໂຕນີ້ເນາະ. ໂດຍ ໂດຍ ກະຂອບບຸນຂອບຄຸນເດີ ຂອບມົກຂອບໃຈທາງແມ່ເພິ່ນທີ່ວ່າໃຫ້ບ່າວນົງເປັນສະພານບຸນໃຫ້ເນາະ ຈົນວ່າເພິ່ນດີມົກດີໃຈຫຼາຍແຫຼະ ພໍ່ແມ່ພີ່ນ້ອງ. ມາບາງກະຕື່ນຕັນໃຈນຳເນາະ. ມີຄິດມີຝັນເລີຍເດ້ນີ້ເນາະ. ໂດຍ ໂອ້ ມື້ນັ້ນຝົນຊິຕົກຫ່ຳ ກໍມີຂ່າວດີມາແລ້ວເນາະ. ໂດຍ ນີ້ແຫຼະ ພໍ່ແມ່ພີ່ນ້ອງ ຄວາມໂຊກຮ້າຍກໍຍັງມີຄວາມໂຊກດີມາ. ໂດຍ ພໍ່ແມ່ພີ່ນ້ອງເອີຍ ກໍເຮັດໃຫ້ເພິ່ນດີໃຈຂຶ້ນມາໃນລະດັບໜຶ່ງພຸ້ນແຫຼະ ພໍ່ແມ່ພີ່ນ້ອງ. ກະສູ້ຕໍ່ໄປເດີບ່າວລາເດີ. ໂດຍ ສູ້ຕໍ່ໄປເນາະ ອົດທົນຕໍ່ໄປຫັ້ນແຫຼະ ເຮັດຈັ່ງໃດຊະເນາະ. ໂດຍ ເພື່ອຈະໃຫ້ລູກໃຫ້ເຕົ້າເຮົາໃຫຍ່ເນາະ. ໂດຍ ຍາກໄດ໋ ເພື່ອຊິລ້ຽງຄົນໜຶ່ງໃຫຍ່ເນາະ. ໂດຍ ພໍ່ແມ່ເຮົາລ້ຽງມາກໍຍາກ ພໍ່ແມ່ພີ່ນ້ອງ ເພື່ອເຮົາຈະໃຫຍ່ມາຫັ້ນນະ. ໂດຍ ກະເຂົ້າໃຈຄວາມຮູ້ສຶກຂອງຜູ້ເປັນພໍ່ເປັນແມ່ຢູ່ດອກເນາະ. ໂດຍ ເອົ້າ ທ້າຍສຸດນີ້ກະບ່າວບາງຂອບພະຄຸນເບິດທຸກຄົນເດີ ພີ່ນ້ອງທີ່ເຂົ້າມາຮັບຊົມ ແລະ ໃຫ້ການຕິດຕາມ ແລະ ບໍ່ຂ້າມໂຄສະນາ ພໍ່ແມ່ພີ່ນ້ອງ ແລະກະກົດຕິດຕາມຕະຫຼອດມາເນາະ. ເບິ່ງຊີວິດຂອງຄອບຄົວສາວນົກ ຄອບຄົວບ່າວລານີ້ ໃນຕອນຕໍ່ໄປ ພໍ່ແມ່ພີ່ນ້ອງ. ເອົ້າ ທ້າຍສຸດນີ້ຂອບໃຈບ່າວລາ ແລະ ຂອບໃຈສາວນົກເດີ. ໂດຍ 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 ໃຫ້ຢູ່ດີມີແຮງເຊັ່ນກັນ. ໂດຍ ພໍ່ແມ່ພີ່ນ້ອງ ເອົາ ຄລິບນີ້ກະຊິຈົບໄວ້ພຽງສ່ຳນີ້ເດີ. ດຽວເຮົາກະຊິອຳລາພາຈາກກ່ອນ ເຮົາກະໄດ້ ປູ້ນ ທີ່ດິນຂອງເພິ່ນຢູ່ບ່ອນກົກມະຂາມພຸ້ນເດີເນາະ. ດຽວເພິ່ນຈະອະນາໄມ ຫຼືວ່າເຮັດອີ່ຫຍັງຕໍ່ໄປ ເຮົາກະຈະມາໃຫ້ພີ່ໃຫ້ນ້ອງ ໃຫ້ FC ທ່ານຜູ້ຊົມນີ້ແຫຼະໄດ້ຮູ້ຈັກເນາະ ໄດ້ຮູ້ຈັກນຳກັນອີກ. ອັນນີ້ກໍຄື ນີ້ເຮືອນເພິ່ນຢູ່ນີ້ປັດຈຸບັນເນາະ ປັດຈຸບັນຢູ່ກະຕ໊ອບນ້ອຍໆ. ບາງຄົນອາດຈະບໍ່ເຊື່ອ ພໍ່ແມ່ພີ່ນ້ອງເອີຍເນາະ ຫຼາຍຄົນກະຈະແບບນັ້ນແຫຼະເນາະ ວ່າມີຈິງບໍ່. ອັນນີ້ຄືຄວາມຈິງເນາະ ຄວາມຈິງເລີຍ ພໍ່ແມ່ພີ່ນ້ອງເນາະ ຄວາມຈິງທີ່ທຸກຄົນບໍ່ຢາກພໍ້ ບໍ່ຢາກເຫັນ ແຕ່ວ່າເພິ່ນກະສູ້ທົນເນາະ ສູ້ທົນອົດກັ້ນ ຈົນມາຮອດທຸກວັນນີ້ ທຸກຄົນເອີຍ. ກະມີຜູ້ຫຼັກຜູ້ໃຫຍ່ທີ່ມອງເຫັນ ແລະກະເມດຕາສົງສານເພິ່ນ ພໍ່ແມ່ພີ່ນ້ອງເນາະ. ເອົ້າ ທ້າຍສຸດນີ້ກະຄືວ່າຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ຊິໄດ້ອຳລາພາຈາກກັນແລ້ວເນາະ ອຳລາພາຈາກກັນແລ້ວເນາະ ກະຊິໄດ້ໄປເບິ່ງທາງຄອບຄົວເອື້ອຍພອນວິໄລບໍ່ ຫຼືວ່າຈັ່ງໃດເນາະ ກໍລໍຕິດຕາມ ພໍ່ແມ່ພີ່ນ້ອງເນາະ. ຄລິບນີ້ກະບ່າວບາງຂອບພະຄຸນເດີພີ່ນ້ອງ ຂອບພະຄຸນເບິດທຸກຄົນທີ່ເບິ່ງໂຄສະນາໃຫ້ບ່າວບາງ ໃຫ້ມີລາຍໄດ້ນຳບ້ານນຳເມືອງເພິ່ນແດ່ ເຮັດມາແຕ່ດົນແລ້ວກໍຍັງບໍ່ມີລາຍໄດ້ຫັ້ນນະ ພໍ່ແມ່ພີ່ນ້ອງ. ກະຂອບພະຄຸນຄັບ ແລະ ຂອບພະຄຸນ FC ທີ່ຄອມເມັນ ທີ່ສະແດງຄວາມຄິດເຫັນ ທຸກໆຄອມເມັນ ທຸກໆຄວາມຄິດເຫັນເນາະ. ບ່າວບັງຂອບພະຄຸນເດີ FC ຝັ່ງໄທ ແລະ FC ຢູ່ຕ່າງປະເທດນຳເດີເນາະ ຫຼືວ່າຄົນລາວທີ່ຢູ່ຕ່າງປະເທດນຳເດີເນາະ. ບ່າວບັງຂອບພະຄຸນເບິດທຸກຄົນ ພໍ່ແມ່ພີ່ນ້ອງ. ໄປ ອຳລາພາຈາກອີ່ຫຼີແຫຼະບັດນີ້ນະເນາະ. ໄປ ດຽວວິດີໂອໜ້າພົບກັນໃໝ່ທຸກຄົນ.